ສະບາຍດີ, ມື້ນີ້ລະແມ່ນຂ້ອຍຈະພາໄປໃສ່ວັດສະດຸຫຼັງຄາ ແລະກະໂຕສັນຫຼັງຄາ. ກ່ອນອື່ນນີ້ແມ່ນມີແຕ່ພວກເຈົ້າເປີດໄຟລ໌ Revit ມາປະໄວ້ແບບນີ້ເນາະ ແລະເຮົາຈະທຳການໄປເປີດໄຟລ໌ຫຼັງຄາຂອງບໍລິສັດ SCG ເຂົ້າມາໃຊ້ງານເລີຍເນາະ. ມີແຕ່ພວກເຈົ້າເປີດໄຟລ໌ Revit ອອກມາປະໄວ້ແບບນີ້ ແລະເຮົາທຳການອອກຈາກໜ້າຕ່າງນີ້ໄປຊື່ໆ ແລ້ວໂຕໄຟລ໌ Revit ຂອງເຮົາຍັງເປີດແບບນີ້ ມີແຕ່ອອກໄປເລີຍ ແລະເຮົາຈະທຳການໄປເປີດຫຼັງຄາ ແລະເຮົາຈະກັອບປີ້ໄປໃຊ້ງານ. ມີແຕ່ພວກເຈົ້າໄປຊອກຫາໂຟລເດີທີ່ຂ້ອຍໃຫ້ດາວໂຫຼດໄປ ຫຼືວ່າກັອບປີ້ໄປນັ້ນ ແລ້ວຕິດເຂົ້າໄປໃນ Family. ເວລາມາຮອດຈຸດນີ້ນະ ຖ້າວ່າຂອງຜູ້ໃດເປັນແບບທີ່ວ່າເທື່ອລະໄຟລ໌ແບບນີ້ ກໍມີແຕ່ເຂົ້າໄປທີ່ໂຟລເດີທີ່ຂຽນວ່າ Roof ໂຕນີ້ ຫຼືວ່າເຈົ້າຢາກເຫັນແບບທີ່ວ່າ 3D ກໍມີແຕ່ໄປຕິດຢູ່ເຈນີ້ນະ ລຸ່ມນີ້ນະ ກໍມີແຕ່ຕິດເຂົ້າໄປ ແລະໄປທີ່ Roof ໂຕນີ້ ຕິດສອງເທື່ອເຂົ້າໄປໃນເລີຍ ແລ້ວມີແຕ່ເຂົ້າໄປທີ່ໂຟລເດີທີ່ມີຊື່ວ່າຫຼັງຄາໂຕນີ້ ຕິດສອງເທື່ອເຂົ້າໄປໃນ ແລະກະມີແຕ່ຕິດເຂົ້າໄປຕື່ມເນາະ. ມັນຈະມີສອງສາມໂຕໃຫ້ເຮົາເລືອກ ແຕ່ວ່າຂ້ອຍແນະນຳໃຫ້ພວກເຈົ້າໄປທີ່ 02 ໂຕນີ້ ມັນຈະເປັນຄອນກຣີດແບບທີ່ວ່າ CPAC ເນາະ ແລະເຮົາຈະເລືອກເປັນ CPAC ແລະພວກເຈົ້າຈະເລືອກໂຕໃດກໍໄດ້ໝົດເດີເນາະ. ແລະຢູ່ໃນໂຟລເດີໂຕນີ້ນະ ມີຫຼາກຫຼາຍຕົວ ພວກເຈົ້າສາມາດເລືອກໄດ້ຕາມໃຈ ແຕ່ຂ້ອຍຈະພາເລືອກໂຕທີສອງນີ້ ແລະລອງຕິດ Preview ເບິ່ງຮູບພາບ ມັນຈະເປັນລັກສະນະແບບນີ້ ຂ້ອຍຈະບໍ່ເອົານະ. ມີແຕ່ເປີດເຂົ້າມາຮອດໜ້າຕ່າງນີ້ນະ ແລະມັນຈະມີຫຼາກຫຼາຍຕົວໃຫ້ພວກເຈົ້າເລືອກ ແລະພວກເຈົ້າສາມາດເລືອກໃຊ້ໂຕໃດກໍໄດ້ໝົດ. ແຕ່ຂ້ອຍຈະພາພວກເຈົ້າໃຊ້ງານແມ່ນໂຕທີຫົກ ທີເຈັດນີ້ນະ ມີແຕ່ຕິດເຂົ້າໄປໂຕທີເຈັດລອງເບິ່ງວ່າເປັນຈັ່ງໃດ. ໂຕທີເຈັດເປັນແບບນີ້ນະ ເຮົາບໍ່ເອົານະ ເຮົາຈະໄປເປີດໂຕທີຫ້າລອງເບິ່ງ. ມັນຈະມີແຕ່ລະສີ ແຕ່ລະສີນີ້ໃຫ້ເຮົາເລືອກນະ. ໂຕທີສີ່ເດ ຕອນນີ້ນະ ຂ້ອຍຈະເປີດເປັນໂຕທີສີ່ ໂຟລເດີທີສີ່ກັບທີຫົກນີ້ມັນຈະງາມກວ່າໝູ່ເນາະ. ແລະມີແຕ່ພວກເຈົ້າເຂົ້າໄປທີ່ໂຟລເດີທີສີ່ໂຕນີ້. ຫຼັງຈາກທີ່ພວກເຈົ້າເປີດມາຮອດໜ້າຕ່າງໂຕນີ້ແລ້ວ ມັນມີຫຼາກຫຼາຍຕົວທີ່ວ່າເຮົາສາມາດເລືອກໄປໃຊ້ງານໄດ້ເລີຍ. ແຕ່ຢູ່ໃນຕອນນີ້ນະ ຂ້ອຍຈະພາພວກເຈົ້າໃສ່ໂຕທີສີ່ກັບໂຕທີຫົກ ໂຕນີ້ມັນຈະງາມກວ່າເນາະ ທີ່ຂ້ອຍເຄີຍໃຊ້ຜ່ານມາແລ້ວ. ຕອນນີ້ຂ້ອຍຈະພາໄປເປີດໂຕທີສີ່ນີ້ເລີຍ ຕິດສອງເທື່ອເຂົ້າໄປໃນ ແລະເຈົ້າສາມາດໄປ Preview ເບິ່ງຮູບພາບແບບນີ້ນະ. ເວລາອອກຕົວຫຼັງຄາ ມັນຈະອອກມາລັກສະນະແບບນີ້. ແລະຕອນນີ້ນະ ຂ້ອຍຈະໃຊ້ໂຕໃດໂຕໜຶ່ງນີ້ເລີຍເນາະ. ມີແຕ່ພວກເຈົ້າກັບຄືນມາໜ້ອຍໜຶ່ງ ແລະມາຮອດຈຸດນີ້ນະ ແນະນຳໃຫ້ພວກເຈົ້າໄປເປີດໄຟລ໌ Revit ນີ້ເລີຍ. ມີແຕ່ຕິດສອງເທື່ອໃສ່ໄຟລ໌ Revit ມັນຈະທຳການອັບເດດ ມີແຕ່ຕິດໃສ່ອັບເດດເລີຍ ເພາະວ່າຕົວບໍລິສັດເຂົາເຈົ້າຈະສ້າງມາປີ 2015 ເນາະ. ຫຼັງຈາກນັ້ນມີແຕ່ໄປເປີດໄຟລ໌ Revit ຕິດໃສ່ໄຟລ໌ Revit ຢູ່ລຸ່ມນີ້ ແລ້ວມັນຈະທຳການເປີດເຂົ້າມາ. ແລະຕອນນີ້ພວກເຈົ້າສັງເກດເບິ່ງ ມັນຈະບໍ່ມີ texture ຫຍັງເລີຍໃຫ້ເຮົາເລືອກເບິ່ງ. ວິທີການໄປໃສ່ texture ເດ ກໍມີແຕ່ໄປຕິດໃສ່ຕົວໃດຕົວໜຶ່ງນະ ຕົວຢ່າງຄືຕົວ 98 ຕົວນີ້ ຕິດໃສ່ ແລ້ວໄປທີ່ Edit Type ຕິດໃສ່ Edit Type ແລ້ວໄປທີ່ Edit ນະ ເຮົາຈະທຳການໄປໃສ່ texture ໃຫ້ມັນ ໃຫ້ເຫັນຮູບພາບຄືກັບເມື່ອກີ້ເຮົາໄປເປີດເບິ່ງຫັ້ນນະ. ແລ້ວມີແຕ່ໄປຕິດໃສ່ທາງຫຼັງຂອງຕົວພາສາໄທ 98 ກະເບື້ອງຫຼັງຄານີ້ ຕິດເຂົ້າໄປເລີຍ ແລ້ວມັນຈະທຳການເຂົ້າມາຮອດຈຸດນີ້ນະ ໂຕ 98 ມັນຍັງຢູ່ນີ້ແບບນີ້ເດ້. ແລ້ວມີແຕ່ພວກເຈົ້າໄປທີ່ Appearance ໂຕນີ້ ແລະຈຸດນີ້ແຫຼະ ຈຸດທີ່ເຮັດໃຫ້ບໍ່ມີ texture ເຮົາຈະໄປເອົາ texture ຫຼືວ່າໄປເອົາພາບຕົວນັ້ນມາໃສ່ຈຸດນີ້ ກໍມີແຕ່ຕິດໃສ່ຕົວໜັງສືລຸ່ມນີ້ ແລ້ວມັນຈະທຳການຖາມຫາວ່າເທັກເຈີຂອງເຈົ້າຢູ່ໃສ. ຕົວຢ່າງວ່າມັນຈະເຮັດແບບນີ້ນະ, ແນະນຳໃຫ້ພວກເຈົ້າໄປຊອກຫາໂຟນເດີທີ່ວ່າຂ້ອຍສົ່ງໄປນັ້ນ ຫຼືວ່າກັອບປີ້ໄປນັ້ນເນາະ, ມີແຕ່ເຂົ້າໄປທີ່ເທັມເພລດໂລ່ງຕົວນີ້ ຕິດເຂົ້າໄປໃນເລີຍ, ໄປທີ່ແຟມິລີ. ຢູ່ໃນການທີ່ວ່າໃສ່ແຟມິລີ ຫຼືວ່າເທັກເຈີບໍ ອຸປະກອນການໃຊ້ງານນີ້ນະ, ແລ້ວແຕ່ທີ່ພວກເຈົ້າກັອບປີ້ໂຟນເດີ ຫຼືວ່າດາວໂຫຼດໂຟນເດີໄປໃຊ້ ຫຼືວ່າເຮົາຈະໂຫຼດໄວ້ຢູ່ໃສເດີ, ກໍມີແຕ່ໄປຊອກຕາມນັ້ນ. ແລະ ມີແຕ່ເຂົ້າມາຮອດຈຸດນີ້ ແນະນຳໃຫ້ເຂົ້າໄປທີ່ຣູຟຕົວນີ້ ແລະ ເຮົາຈະເຂົ້າໄປແນວໃນຫຼັງຄາຂອງພາສາໄທນີ້ເລີຍ, ຕິດໃສ່ຫຼັງຄາ ເລືອກໄປຕາມຕົວທີສອງນີ້ເລີຍ. ຄືເກົ່າກັບເມື່ອກີ້ເຮົາເຂົ້າໄປນະ ໄປທີ່ 04 ຖ້າວ່າຈະເອົາມາຈາກໂຟນເດີຕົວໃດກໍມີແຕ່ໃຊ້ໂຟນເດີຕົວນັ້ນ. ເຮົາຈະເລືອກເປັນຕົວນີ້ ແລ້ວກົດສອງຕົວນີ້ນະ, ເລືອກຕົວໃດກໍໄດ້ເນາະ, ເຮົາຈະເລືອກຕົວນີ້ກ່ອນ ກົດໂອເພິນ ແລ້ວກົດໂອເຄເນາະ ແລ້ວກົດໂອເຄ. ແລ້ວມັນຈະທຳການເຂົ້າມາແບບນີ້ເດ້. ຕົວນີ້ອີກເທື່ອໜຶ່ງນະ ມີແຕ່ຕິດໃສ່ແບບນີ້ ແລ້ວໄປອີດິດໄທ ແລ້ວອີດິດ ໄປຕິດໃສ່ຫຼັງຄານີ້. ແລະ ຕອນນີ້ນະ ເຮົາຈະໃຊ້ເປັນແບບນີ້ເລີຍ ແລ້ວກົດໂອເຄອອກໄປ. ມັນກໍຍັງບໍ່ທັນເຫັນເນາະ. ຕິດໃສ່ແບບນີ້ ອີດິດໄທ ອີດິດ ແລະ ມີແຕ່ໄປທີ່ແອັບເພີແຣນຕົວນີ້ນະ ຕົວ 96 ຕົວນີ້ ແລ້ວໄປຕິດໃສ່ຕົວໜັງສືຕົວນີ້ ແລະ ມີແຕ່ເລືອກໃສ່ ແລ້ວກົດໂອເຄ ກົດໂອເຄອອກມາ. ມັນຈະໄດ້ແລ້ວບໍ່? ແລະ ຕົວນີ້ເດ້ ເຮົາຈະໃສ່ເປັນໃຫ້ມັນຖືກເລີຍເນາະ. ໄປເລືອກຮູບພາບຈຸດນີ້. ຫຼັງຈາກທີ່ວ່າເຈົ້າທຳການໄປເອົາເທັກເຈີມາໃສ່ແບບນີ້ໝົດແລ້ວ, ເຮົາຈຶ່ງຈະກັອບປີ້ໄປໃຊ້ງານ. ມີແຕ່ຕິດໃສ່ແບບນີ້, ກົດຄອນໂທລຄ້າງໄວ້, ກັອບປີ້ໄປທັງໝົດເລີຍ. ມີແຕ່ກົດຄອນໂທລຊີຢູ່ຄີບອດ, ແຕ່ແປ້ນພິມຂອງເຈົ້າຕ້ອງເປັນອັງກິດ ຈຶ່ງໄດ້ວິທີການກັອບປີ້ແບບນີ້ນະ. ແລ້ວໄປຫາເຮືອນຂອງເຈົ້າ. ມີແຕ່ມາຮອດຈຸດນີ້ ມີແຕ່ກົດຄອນໂທລວີ ມາວາງໃສ່, ກົດໂອເຄ ແລ້ວຕິດໝາຍຖືກໃສ່ນະ. ແລະ ການປ່ຽນວັດສະດຸຫຼັງຄາຕົວນີ້ເດ້, ເວລາເຈົ້າທຳການກັອບປີ້ມາຮອດຈຸດນີ້ແລ້ວ ມີແຕ່ຕິດໃສ່ຕົວຫຼັງຄາ ແລ້ວໄປທີ່ເບື້ອງຂອງໂປຣເພີຕີ້ ແລະ ເລືອກໃສ່ ມັນຈະຢູ່ເທິງນີ້ເລີຍນະ. ຕົວຢ່າງ ເຂົາຈະເລືອກໃຊ້ເປັນໂຕ 98 ຕົວນີ້ ຕິດໃສ່ແບບນີ້. ແລ້ວຕອນນີ້ນະ ເຈົ້າເປີດຈຸດນີ້ໄປເປັນເຣສຕິກ ໃຫ້ມັນເຫັນເທັກເຈີ. ມັນຈະໜັກໜ້ອຍໜຶ່ງໂໝດນີ້ນະເດ້. ໃນຕອນນີ້ມັນຈະເຫັນເປັນແບບທີ່ວ່າຄືກັບສົມຈິງໜ້ອຍໜຶ່ງນະ. ແລ້ວກໍຊິປະມານນີ້ນີ້ລະ. ແລະ ຕົວຫຼັງຄານີ້ເດ້ ພວກເຈົ້າສາມາດເລືອກໄປໃຊ້ງານແບບເທື່ອສອງແບບ, ເລືອກໃຫ້ໄດ້ຕົວຫຼັງຄາ ແລະ ໄປທີ່ເບື້ອງຂອງໂປຣເພີຕີ້ ເລືອກໃສ່. ນີ້ ແລ້ວມັນຈະເປັນສີນີ້. ເຮົາຈະໃຊ້ສີໃດກໍໄດ້ເດີ, ແຕ່ເຮົາຈະໃຊ້ເປັນສີ 98 ແບບນີ້. ແລະ ຕົວຫຼັງຄາທີ່ເຈົ້າກັອບປີ້ມານີ້ນະ ສາມາດລຶບອອກໄປໄດ້ເລີຍ. ມີແຕ່ລຶບອອກໄປ, ມັນກໍຍັງຈື່ຢູ່ໃນໂມເດວຂອງເຮົາແລ້ວ. ແລະ ບັດນີ້ເຮົາຈະພາພວກເຈົ້າໄປໃສ່ແພເທີນ. ແລະ ຫຼັງຈາກທີ່ວ່າເຈົ້າລົບຕົວໄຟລ໌ນັ້ນອອກໄປເນາະ ແລະ ເຮົາຈະທຳການໄປໃສ່ແພເທີນໃຫ້ມັນ. ເວລາທີ່ວ່າເຮົາເປີດເປັນຂາວດຳ ໃຫ້ມັນມີລາຍບົ່ງບອກວ່າເຮືອນເຈົ້ານີ້ນະ ມຸງດ້ວຍຫຼັງຄານີ້ນະ ມຸງດ້ວຍຊີເພັກບໍ ຫຼືວ່າກະເບື້ອງນີ້. ຕົວຢ່າງວ່າເຂົາຈະໄປເປີດໄຟລ໌ທີ່ວ່າໃຊ້ສອນ ຕົວຫຼັງຄາເນາະ ແດ່ ຕົວຫຼັງຄາຕົວນີ້ເດ້ ເຮົາຈະພາໄປໃຊ້ຕົວແພເທີນຕົວນີ້. ແລະ ວິທີການໃຊ້ເດ້ ກໍມີແຕ່ຕິດໃສ່ຫຼັງຄາຕົວນີ້ ແລ້ວໄປອີດິດໄທ ແລ້ວໄປອີດິດຕໍ່ເລີຍ. ແລະ ຈຸດນີ້ນະ ຂ້ອຍຈະແນະນຳພວກເຈົ້າພຣີວິວເບິ່ງເນາະ, ຕິດໃສ່ພຣີວິວເລີຍ. ແລະ ຊິ້ນສ່ວນຕົວນີ້ ເຂົາເຈົ້າຈະສ້າງມາເພື່ອເຈົ້າແຕ້ມແບບນຳສະເໜີ ແລະ ບໍ່ມີເຫຼັກເຂົ້າສີຍົວ. ແລະ ຈຸດນີ້ແຫຼະນະ ເຈົ້າມີແຕ່ຕິດໃສ່ແບບນີ້ ແລ້ວມັນຈະບົ່ງບອກໃຫ້ເຮົານະ. ແລະ ແນະນຳໃສ່ຈຸດນີ້ນະ ໃສ່ເປັນໜຶ່ງເດີ ໃສ່ເປັນສູນເລີຍ ວິດຈະບອກໃຫ້ໃສ່ໜຶ່ງ. ແລະ ໂຕແຜ່ນຊີເພັກຕົວນີ້ນະ ເຮົາຈະໃຊ້ເປັນ 50 ແບບນີ້ກໍໄດ້ເນາະ. ແລະຕໍ່ໄປເຮົາຈະທຳການໄປໃສ່ລາຍແພັດເທີນໃຫ້ມັນ ກໍມີແຕ່ຕິດໃສ່ທາງຫຼັງຈຸດນີ້ ແລະມາຮອດຈຸດນີ້ ແລ້ວໄປທີ່ກຣາຟິກ ແລ້ວໄປທີ່ແພັດເທີນຕົວນີ້ Foreground Pattern ຕິດເຂົ້າໄປ ແລະແນະນຳໃຫ້ພວກເຈົ້າໄປທີ່ໂມເດວນີ້ ມັນຈະມີຫຼາກຫຼາຍຕົວໃຫ້ເຮົາເລືອກ ແລະພະຍາຍາມເລືອກໃຫ້ໄດ້ໂຕ ເລື່ອນເມົາສ໌ລົງມາ ຖ້າວ່າເປັນຊີເພັກລຽບ ລະແມ່ນໃຊ້ຕົວນີ້ ຊີເພັກລຽບນະ ຖ້າວ່າເປັນເມທັລຊີບ ລະແມ່ນໃຊ້ຕົວເທິງນີ້ ແຕ່ວ່າຕອນນີ້ຂ້ອຍຈະໃຊ້ເປັນຊີເພັກໂມເນຍ ແລະນີ້ເດ້ ຮູບຊີເພັກ ມີແຕ່ພວກເຈົ້າເລືອກໃສ່ ແລ້ວກົດໂອເຄ ແລ້ວກົດໂອເຄຕໍ່ໄປ ກົດໂອເຄຕໍ່ໄປເລີຍ ໂອເຄໄປເລື້ອຍໆເລີຍ. ສັງເກດເບິ່ງ ມັນຈະມີລາຍຕົວນີ້ອອກມາແລ້ວ ເວລາຊູມໄປໃກ້ໆນະ ເຂົາເຈົ້າວ່າລາຍແພັດເທີນນະ. ແລະວິທີການໃສ່ຕົວຫຼັງຄາກໍຊິປະມານນີ້ແຫຼະເນາະ. ແລະຕົວຫຼັງຄາທີ່ເຈົ້າເປີດເມື່ອກີ້ນີ້ນະ ສາມາດປິດອອກໄປໄດ້ ປິດອອກໄປເລີຍ. ເຈົ້າຈະເຊບກໍມີແຕ່ເຊບໄປເລີຍ ບໍ່ເປັນຫຍັງເດີ້. ເຊບເພື່ອວ່າເທື່ອໃໝ່ເຮົາໄປເປີດແລ້ວ ມັນຈະເປີດເທັກເຈີອອກມາເລີຍ. ແລະຕົວຢ່າງຈຸດນີ້ເຂົາຈະເປີດໄປເປັນຊີດແບບນີ້ ມັນກໍຍັງເຫັນລາຍແພັດເທີນ. ແລະຕອນນີ້ເນຍ ເຂົາຈະເຂົ້າໄປກວດສອບຫຼັງຄາຕົວນີ້ ໄປທີ່ລະດັບຂອງຫຼັງຄາ ຈະທຳການໄປຕັດເຊັກຊັນໃສ່ເບິ່ງ ວ່າຕົວຫຼັງຄາຈະໄປຈຳກັບຕົວນີ້ບໍ່. ຖ້າຈຳແບບນີ້ແລ້ວກໍແລ້ວໄປເນາະ ຖ້າບໍ່ຈຳມີແຕ່ທຳການມູຟເຂົ້າມາເດີ້. ຖ້າວ່າຢູ່ໃນລະດັບຂອງຫຼັງຄາຕົວນີ້ ເຈົ້າຢາກເຫັນຫຼັງຄາ ກໍມີແຕ່ໄປປັບຄ່າເວວເລັງເນາະ ໄປທີ່ເວວເລັງ ແລ້ວປັບຄ່າຕົວນີ້ຂຶ້ນໄປ 1800 ແລ້ວກະຕົວນີ້ເດ ປັບໄປເປັນ 1200 ເລີຍ ກົດແອັບພລາຍ ແລ້ວຈຶ່ງໄປເປີດເຂົ້າມາກໍໄດ້ເນາະ. ມື້ນັ້ນເຮົາພາກັນໄປປິດແລ້ວ ໄປທີ່ຕົວນີ້ ໄປທີ່ດອກໄຟຕົວລຸ່ມນີ້ ຕິດເຂົ້າໄປ ແລະຕິດໃສ່ຫຼັງຄາ ແລະຄລິກຂວາ Unhide in View ຄລິກກົດລີເລີຍ ກັບຄືນໄປຕິດໃສ່ດອກໄຟຕົວນີ້ ມັນຈະເຫັນປະມານນີ້. ເປີດເປັນຂາວດຳເດ້. ແລະນີ້ກໍຄືວິທີການໃສ່ວັດສະດຸຫຼັງຄາເນາະ ພວກເປັນຊີເພັກລຽບ ພວກຫຍັງນະ ພວກເຈົ້າກໍມີແຕ່ໃຊ້ວິທີດຽວກັນ ມີແຕ່ກົດ Ctrl C Ctrl V ມາວາງໃສ່ປະມານນີ້ ແລະວິທີການໃສ່ເທັກເຈີກໍຊິຄືດຽວເລີຍເນາະ. ແລ້ວບາດນີ້ເຂົາຈະພາພວກເຈົ້າໄປໂຫຼດໂຕສັນຫຼັງຄາມາໃຊ້ງານເນາະ. ມີແຕ່ເຮົາຈະໄປ Insert ຕົວນີ້ນະ ເຮົາຈະບໍ່ໄດ້ໄປເປີດໄຟລ໌ແລ້ວ ມີແຕ່ໄປ Insert ຕິດໃສ່ Insert ແລ້ວໂຫຼດ Family ແລ້ວແນະນຳໃຫ້ພວກເຈົ້າໄປຊອກຫາຕົວໂຟນເດີທີ່ກັອບປີ້ໄປນັ້ນ ຄືກັບເມື່ອກີ້ເລີຍ ເຂົ້າໄປໃນໂຟນເດີ Roof ຄືເກົ່າ. ມີແຕ່ເຂົ້າໄປໃນໂຟນເດີ Roof ຄືເກົ່ານະ. ແລະຕອນນີ້ນະ ແນະນຳໃຫ້ພວກເຈົ້າເຂົ້າໄປໃນໂຟນເດີ BBeam Roof ຫຼືວ່າ Sbeam Roof 2021 ຕົວນີ້ນະ ແລະຕິດເຂົ້າໄປເລີຍ ແລະ CPEC Monia ມີແຕ່ພວກເຈົ້າຕິດເຂົ້າມາໃນ CPEC Monia ຕົວນີ້ ແລະຕົວທີ່ຈະໃສ່ກໍແມ່ນຕົວນີ້ເດ້ ຕົວຂອບໂຄ້ງຫາງມຸນບໍ ຫຼືວ່າຕົວຂອບຕົວນີ້ ຫຼືວ່າຕົວສາມທາງສີ່ທາງ ກໍມີແຕ່ໂຫຼດໄປໃຊ້ງານໄດ້. ແລະຕົວ CPEC ລຽບກໍມີແຕ່ເທົ່ານີ້ເດ້ ພວກເຈົ້າກໍມີແຕ່ພາກັນໄປໂຫຼດໃຊ້ງານໄດ້ເລີຍ. ຂ້ອຍຈະເລືອກແຕ່ສາມຕົວນີ້ພໍ ແລ້ວກົດ Open. ເວລາໄປຮອດ 3D ແບບນີ້ນະ ແນະນຳໃຫ້ການໃສ່ຕົວລາຍຕົວນີ້ນະ ຢູ່ໂຕ ເວລາເຈົ້າໂຫຼດເຂົ້າມານະ ແນະນຳໃຫ້ແຕ້ມຢູ່ໃນ 3D ນີ້ເລີຍ ແຕ່ວ່າແນະນຳໃຫ້ເປີດເປັນຂາວດຳເດີ້ ແລ້ວເຮົາຈຶ່ງເບິ່ງກຣີດລາຍຕົວນີ້ງ່າຍເນາະ. ຕົວຢ່າງວ່າຂ້ອຍຈະແຕ້ມຕົວນີ້ເຂົ້າໆໃຫ້ເບິ່ງ ໄປທີ່ Architecture ແລະໄປທີ່ Component ຕົວນີ້ ແລ້ວຕົວ Texture ຕົວນີ້ນະ ຫຼືວ່າ Family ຕົວນີ້ນະ ຈະທຳການແຕ້ມໃສ່ໜ້າພຽງໃດໜຶ່ງໄດ້ໝົດ. ສະນັ້ນແມ່ນໂຕຫຼັງຄາຕົວນີ້ ເຮົາຈະບໍ່ມີໜ້າພຽງຫຍັງເລີຍ ມັນຈະເປັນເຈແບບນີ້ ຈະວາງບໍ່ໄດ້. ຖ້າໄປໃສ່ໜ້າພຽງນີ້ວາງໄດ້ເລີຍ ນີ້ນະ. ສະນັ້ນແມ່ນເຮົາຈະຕ້ອງທຳການໄປແຕ້ມເຫຼັກຕົວໜຶ່ງໃສ່ແຕ່ລະ ໃ ສັນທີ່ວ່າມັນຈະມີຕົວສັນຫຼັງຄານີ້ໃສ່ກ່ອນ ແລ້ວເຮົາຈຶ່ງທຳການໄປວາງໄດ້. ແລະມັນຈຶ່ງມີໜ້າພຽງຂອງເຫຼັກຕົວນັ້ນ ຈຶ່ງວາງໄດ້ເນາະ. ມີແຕ່ຂ້ອຍຈະລຶບຕົວນີ້ອອກໄປ ແລ້ວກົດ SA ແລະລຶບອອກໄປເລີຍ ຕົວນີ້ນະ. ແລະເຮົາຈະແຕ້ມຕົວເຫຼັກນີ້ໃສ່ກ່ອນ ມີແຕ່ຢູ່ 3D ນີ້ເລີຍ ຕິດໃສ່ top ນະ ຕິດໃສ່ກ່ອງເທິງນີ້ນະ ຕິດໃສ່ top ແບບນີ້. ແລ້ວມີແຕ່ພວກເຈົ້າໄປທີ່ structure ຕົວນີ້ ແລະເຮົາຕ້ອງໄດ້ທຳການໄປກຳນົດໃຫ້ຕົວເຫຼັກຕົວນັ້ນນະ ໄປຢ່ອງໃສ່ຫຼັງຄາ ຕິດໃສ່ structure ແລ້ວໄປທີ່ set ແລ້ວເລືອກໄປເປັນ set work plane ແລະຈຸດນີ້ນະ ຕົວແນມຕົວນີ້ເລືອກໄປເປັນລະດັບຄັນຫຼັງຄາ ແລ້ວກົດໂອເຄ. ຫຼັງຈາກໄດ້ແບບນີ້ແລ້ວຈຶ່ງໄປທີ່ beam ເພາະວ່າເຫຼັກຈະທຳການປາກົດຢູ່ໃນ beam ເດ້ ພວກເຫຼັກຕົວນີ້ນະ. ແລະພວກເຈົ້າມີແຕ່ເລືອກຕົວເຫຼັກ 40x40 ຕົວນີ້ກໍໄດ້ ຫຼືວ່າເຫຼັກຕົວໃດກໍໄດ້ນະ ແຕ່ຂ້ອຍຈະໃຊ້ເປັນ 40x40 ຕິດໃສ່. ກ່ອນທີ່ຈະໄປແຕ້ມໃສ່ ມີແຕ່ໄປຕິດໃສ່ 3D Snapping ເພາະວ່າເຮົາຈະແຕ້ມຢູ່ໃນ 3D ແລະເຮົາຈະໃຊ້ຕົວ Pick Line ຕົວນີ້ໄປແຕ້ມ ຕິດໃສ່ Pick Line ແລ້ວມີແຕ່ຊູມໄປໃກ້ໆໂລດນະ ໄປວາງໃສ່ ວາງໃສ່ແບບນີ້ເດ້ ຊູມໄປໃກ້ໆໂລດນະ ຕິດໃຫ້ໄດ້ໂຕຫຼັງຄາໄດ້ນະ ໃຫ້ມັນມີເສັ້ນແບບນີ້ ຈຶ່ງສາມາດໄດ້. ຖ້າວ່າເຈົ້າຕິດຖືກແບບນີ້ນະ ຕົວຢ່າງວ່າຕິດແບບນີ້ ແລ້ວມີແຕ່ກົດ Ctrl Z ເດີ ແລ້ວໄປຕິດໃໝ່ໃສ່. ຂ້ອຍກໍຕິດບໍ່ຖືກແບບ ແຕ່ຊູມໄປໃກ້ໆໂລດ. ການແຕ້ມຜິດນະ ເຈົ້າມີແຕ່ໃຊ້ Ctrl Z ມັນຈະໄວຂຶ້ນ. ໃຫ້ທຳການວາງເຫຼັກຕົວນີ້ໃສ່ ໃຫ້ມັນມີໜ້າພຽງຂອງເຫຼັກ ແລ້ວເຈົ້າຈຶ່ງວາງໃສ່ງ່າຍເນາະ. ແບບນີ້ ແລະໂຕອົກໄກ່ນີ້ແຫຼະ ກໍມີແຕ່ວາງໃສ່ເນາະ. ແບບນີ້ ຫຼັງຈາກທີ່ວ່າເຈົ້າວາງໄດ້ເຫຼັກແບບນີ້ໝົດແລ້ວ ມີແຕ່ອອກຄຳສັ່ງນະ ແລະເຮົາຈະທຳການໄປວາງໂຕຂອບໂຄ້ງຫາງມົນຕົວນີ້ໃສ່ກ່ອນ ເລີ່ມຕົ້ນໂຕທຳອິດນີ້ເລີຍເນາະ. ມີແຕ່ຢູ່ໃນ 3D ນີ້ຄືເກົ່າ ແຕ່ວ່າຕິດໃສ່ top ແບບນີ້ ແລ້ວໄປທີ່ Architecture ເນາະ ແລ້ວໄປທີ່ Component ຕິດໃສ່ ແລະມີແຕ່ພວກເຈົ້າໄປເລືອກໃສ່ຈຸດນີ້ນະ ເລືອກໄປເປັນໂຕຂອບໂຄ້ງຫາງມົນຕົວນີ້ຕິດໃສ່ເນາະ ແລະທຳການໄປວາງໃສ່ ກໍມີແຕ່ຊູມໄປໃກ້ໆໂລດ. ແລ້ວຕົວຫຼັງຄານີ້ນະ ເວລາພວກເຈົ້າໄປວາງໃສ່ແບບນີ້ ມີແຕ່ກົດປຸ່ມ Space Bar ໝູນໄປມາແບບນີ້ ແລະເວລາສັງເກດເບິ່ງນະ ມັນຕ້ອງມີເສັ້ນສີຟ້າແບບນີ້ອອກມາເດີ ຈຶ່ງຖືວ່າຢູ່ໃນເຄິ່ງກາງເນາະ ມີແຕ່ໄປວາງໃສ່. ແບບນີ້ ຊູມໄປໃກ້ໆໂລດເນາະ ເວລາເຈົ້າວາງນະ ກົດ Ctrl ຊູມໄປໃກ້ໆໂລດ ເວລາເຈົ້າຈະວາງໃສ່ນະ ເນາະ ມີແຕ່ກົດປຸ່ມ Space Bar ແລະສາມາດໝູນໄປມາໄດ້ ໄປວາງໃສ່ແບບນີ້ ແລະແຕ່ລະເຈນີ້ນະ ເຂົາຈະວາງໃສ່ໝົດເລີຍ. ວາງໃສ່ເດ້ ມັນຈະທຳການວາງແບບນີ້ໃສ່ເດ້. ໃຫ້ມັນນັອກຕົວນີ້ເຂົ້າໄປໃນ ແຕ່ລະຈຸດນີ້ນະ ຄ່ອຍໆວາງໃສ່ເນາະ. ວາງໃສ່ແບບນີ້. ຫຼັງຈາກທີ່ວ່າເຈົ້າວາງໄດ້ຕົວນີ້ແລ້ວ ເຮົາຈຶ່ງທຳການໄປວາງຕົວຖັດໄປເນາະ. ຕົວຖັດໄປຕົວນີ້ມັນຈະແມ່ນຕົວທີ່ວ່າຂອບໂຄ້ງສີເພັກໂມເນຍ ຕິດໃສ່ແບບນີ້ເລີຍ ແລະທຳການໄປວາງໃສ່. ເຈົ້າຈະວາງເທື່ອລະແຜ່ນ ເທື່ອລະແຜ່ນນີ້ໄປກໍໄດ້ນະ ຫຼືວ່າເຈົ້າຈະໃຊ້ຄຳສັ່ງ Array ເລີຍນະ ເຮົາຈະໃຊ້ຄຳສັ່ງ Array ໄປເລີຍ. ມີແຕ່ໄປທີ່ Modify ຕົວນີ້ ແລ້ວຕິດໃສ່ຕົວຂອບຕົວນີ້ນະ ແລ້ວໄປທີ່ຄຳສັ່ງ Array ນີ້ເລີຍ ຕິດໃສ່ Array ຕົວນີ້ ແລ້ວກັບຄືນໄປຕິດໃສ່ຂອບໂຄ້ງຕົວນີ້. ມັນຈະບໍ່ມີຈຸດຈັບເດີ ມີແຕ່ຕິດໃສ່ແບບນີ້ແລ້ວເອົາລາກໄປເທິງເລີຍ. ແລະສັງເກດເບິ່ງໄລຍະຕົວນີ້ນະ ໄປປະມານ 30 ເຊັນ ໃຫ້ມັນຊື່ກັບເຄິ່ງກາງຂອງເຫຼັກຕົວນີ້. ມີແຕ່ວາງໃສ່ແບບນີ້ເດ້. ແລະ ຖ້າວ່າເຈົ້າຕິດໃສ່ແບບນີ້ນະ ມັນຈະອອກມານອກຫຼາຍແບບນີ້ ກໍມີແຕ່ກົດປຸ່ມທີ່ວ່າຊ້າຍຂວາໜ້າຫຼັງຕົວນີ້ ແປງໃຫ້ແບບນີ້ນະ ແລະ ເຈົ້າມີແຕ່ຕິດໃສ່ໂຕທີ່ວ່າເຈົ້າໃຊ້ຄຳສັ່ງ Array ຕົວນີ້ ແລະ ພິມຄ່າຢູ່ຈຸດນີ້ເລີຍ ຕົວຢ່າງວ່າ ຫ້າແຜ່ນ ຫຼືວ່າຫົກແຜ່ນຈຶ່ງໄປຮອດສຸດຕົວນີ້ ກໍມີແຕ່ພິມໃສ່ເລີຍຫົກ. ຖ້າວ່າຫົກໄປບໍ່ຮອດນະ ມີແຕ່ພິມໃສ່ເຈັດ Enter ໄປແບບນີ້. ແລະ ຖ້າມັນງ່ຽງແບບນີ້ນະ ມີແຕ່ພວກເຈົ້າໃຊ້ໂຕໜ້າຫຼັງຊ້າຍຂວານີ້ຫຍັບໄປມາໄດ້ນະ. ແລະ ເຮົາຈະທຳການໃຊ້ຄຳສັ່ງ Array ຕົວນີ້ໄປ ມັນຈະງ່າຍຂຶ້ນນະ ມັນຈະໄວຂຶ້ນ. ຈຸດນີ້ກໍຄືກັນ ຊູມໄປໃກ້ໆໂລດ ການວາງນີ້ນະ ວາງໃສ່ແບບນີ້ ແລະ ໄປແຕ່ຕິດໃສ່ ເລືອກໃສ່ມັນ ແລະ ໄປທີ່ Array ແລະ ໄປເລືອກໃຫ້ໄດ້ມັນ ຕິດໃສ່ແບບນີ້ ແລະ ລາກເມົາສ໌ໄປເນາະ ໃຫ້ຊື່ກັບເຄິ່ງກາງຂອງເຫຼັກເດີ ປະມານ 229 ເນາະ ວາງໃສ່ແບບນີ້ ແລ້ວທຳການຕິດໃສ່ໄດ້ເຈັດແຜ່ນ. ເຈັດແຜ່ນ ຖ້າມັນກາຍແບບນີ້ນະ ກໍສາມາດຫຍັບເຂົ້າໄປຕື່ມໄດ້ ປະມານນີ້ໃສ່. ແລະ ແຕ່ລະຈຸດນີ້ນະ ເຮົາທຳການໃຊ້ຄຳສັ່ງ Array ໄປເລີຍ ໄປທີ່ Architecture Component ຄືເກົ່າ. ວາງໃສ່ແບບນີ້ ແລະ ຕິດໃສ່ມັນ ໄປທີ່ຄຳສັ່ງ Array ເລີຍ ຈັບໃສ່ລາກຂຶ້ນໄປ 280 ໃຫ້ມັນພໍດີແບບນີ້ ແລ້ວຈຶ່ງທຳການພິມຄ່າໃສ່ຈຸດນີ້ນະ ຈັກແຜ່ນຈຶ່ງມາຮອດຕົວນີ້. ລອງເບິ່ງເນາະ 35 ໄດ້ໄກໄປເນາະ ປະມານ 32 32 ຍັງບໍ່ໄດ້ 29 ເນາະ ເບິ່ງ 28 28 ມັນຈະພໍດີເນາະ ເຮົາຈະໃຊ້ເປັນ 28 ຊູມໄປໃກ້ໆໂລດ ເວລາເຈົ້າຈະແປງນີ້ນະ Ctrl Z ໜ້ອຍໜຶ່ງ. ແບບນີ້ ແລະ ເຮົາຈະທຳການ Mirror ໄປເລີຍກໍໄດ້ນະ ຈຸດນີ້ນະເນາະ. ມີແຕ່ເລືອກໃສ່ແບບນີ້ ແລ້ວ Mirror ໄປໃສ່ເບື້ອງນີ້ເລີຍ ກໍມີແຕ່ໄປທີ່ Mirror ຈັບໃຫ້ໄດ້ Center ເອົາເມົາສ໌ຂຶ້ນໄປເທິງ ນີ້ ມັນຈະເຂົ້າໄປໃນແບບນີ້ເລີຍ. ຈຸດນີ້ກໍເພາະວ່າເມື່ອກີ້ຂ້ອຍລືມໃສ່ຕົວຂອບຕົວນີ້ໄປຊື່ໆ ມີແຕ່ພວກເຈົ້າໄປວາງໃສ່ເດ້. ແລ້ວເຮົາຈະໃຊ້ Mirror ແບບນີ້ເລີຍເນາະ ແລະ ສອງຈຸດນີ້ເດ້ກໍຄືກັນ ໄປທີ່ Architecture ແລ້ວຕິດໃສ່ Component ຕິດໃສ່ Component ເລີຍເນາະ ມີແຕ່ເລືອກໃສ່ຈຸດນີ້ນະ ໄປເປັນຂອບໂຄ້ງຕົວນີ້ ແລ້ວມີແຕ່ກົດປຸ່ມ Space Bar ວາງໃສ່ ແລ້ວຈຶ່ງທຳການໄປ Mirror ເນາະ ຂໍໂທດ ໄປທີ່ Array ຕົວນີ້ ຕິດໃສ່ແລ້ວເລື່ອນຂຶ້ນໄປເທິງ 290 ເຮົາຈະໃຊ້ເປັນແບບນີ້ກໍໄດ້ ຕິດໃສ່ແບບນີ້ ແລ້ວພິມຄ່າໃສ່ ປະມານເກົ້າບໍ 13 13 ໄກໄປ 12 12 ແບບນີ້ ແລ້ວເຮົາຈະທຳການຫຍັບໄປເທິງໜ້ອຍໜຶ່ງ ມີແຕ່ໃຊ້ຄຳສັ່ງຢູ່ຄີບອດນະ ຊ້າຍຂວາໜ້າຫຼັງນີ້ແຫຼະ ແລ້ວທຳການຕິດໃສ່ແບບນີ້ ແລ້ວກົດ SA Mirror ໄປເລີຍ ມີແຕ່ Mirror ຈັບໃຫ້ໄດ້ Center ແບບນີ້ ເອົາເມົາສ໌ຂຶ້ນເທິງ ຫຼື ລົງລຸ່ມ ຈະໄປເບື້ອງນີ້ເລີຍ ແລະ ມີແຕ່ຕິດໃສ່ແບບນີ້ ແລ້ວກົດ SA ແບບນີ້ ແລ້ວຈະ Mirror ໄປເບື້ອງນີ້ເລີຍ ກໍມີແຕ່ໄປທີ່ Mirror ຈັບໃຫ້ໄດ້ Center ແລ້ວເອົາເມົາສ໌ຂຶ້ນເທິງ ຫຼື ລົງລຸ່ມ ມັນຈະໄດ້ແບບນີ້ ແລະ ຈຸດນີ້ນະ ມັນຕ້ອງມີຂອບສາມທາງນະ ມີແຕ່ໄປທີ່ Component ຕົວນີ້ ເລືອກໄປເປັນສາມທາງນີ້ ການວາງສາມທາງນີ້ ແນະນຳໃຫ້ໄປໃສ່ຕົວສັນ ເຫຼັກສັນຢູ່ເທິງນີ້ ມີແຕ່ກົດປຸ່ມ Space Bar ຖ້າມັນເຂົ້າໄປເລີຍແບບນີ້ ກໍມີແຕ່ໄປວາງໃສ່ນະ ແລະ ຈຸດນີ້ເດ້ Mirror ໄປເບື້ອງນັ້ນເລີຍກໍໄດ້ Mirror ໄປເລີຍ ຖ້າມັນເຂົ້າໄປໃນຫຼາຍ ກໍຊິປະມານນີ້. ຄ່ອຍໆຫຍັບມາ ໃຫ້ມັນຢູ່ເຊັນເຕີໜ້ອຍໜຶ່ງ ແລະ ກໍມີແຕ່ທຳການໄປທີ່ຄອມໂພເນັນນີ້ຄືເກົ່າ ເລືອກໄປເປັນຂອບໂຄ້ງ ຊີເພັກໂມເນຍ ແລະ ທຳການແຕ້ມຕໍ່ເລີຍ ກົດປຸ່ມສະເປສບາ. ຈຸດນີ້ນະ ເຂົາຈະທຳການໃຊ້ຄຳສັ່ງອາເຣຄືເກົ່າ ຫຼືວ່າເຈົ້າຈະວາງໄປເທື່ອລະແຜ່ນກໍໄດ້ ຈຸດນີ້ນະ. 300 ເນາະ ໃຫ້ມີແຕ່ອາເຣໄປເລີຍ ສີ່ ຫົກ ຫົກແບບນີ້ ແລະ ບາດນີ້ນະ ເຂົາຈະຕິດໃສ່ແບບນີ້ແລ້ວ ກົດ SA ມິເລີໄປເບື້ອງນັ້ນເລີຍ ຫຼືວ່າເຈົ້າຈະວາງໄປເທື່ອລະແຜ່ນກໍໄດ້ໃນຈຸດນີ້ນະ ບໍ່ຜິດ. ແລະ ຈຸດນີ້ມັນຈະທຳການຫຍັບໄປໜ້ອຍໜຶ່ງ ກົດຄອນໂທຣ Z ແລ້ວໂໝດໂຕນີ້ມັນຈະແຕກນະ ມີແຕ່ມັນຈະແຍກກຸ່ມ ມີແຕ່ພວກເຈົ້າຄ່ອຍໆຫຍັບໄປໝົດເລີຍແບບນີ້ ແລ້ວຈຶ່ງທຳການຫຍັບມາໜ້ອຍໜຶ່ງ. ໃຫ້ມັນພໍດີແບບນີ້ນະ ກໍຖືວ່າໃຊ້ໄປໄດ້ແລ້ວເນາະ ແຕ່ອັນກຸ່ມແບບນີ້ເລີຍ ແລະ ກຣີດຊິມີລາເລີຍເນາະ ແລະ ແຕ້ມຕໍ່ໄປເລີຍ ເຂົາຈະຈຸດນີ້ນະ ເຂົາຈະໃສ່ແບບ ພວກເຈົ້າຈະໃສ່ແບບທີ່ວ່າມຸມຢູ່ເທິງມາກໍໄດ້ເດີນະ. ເວລາການວາງນີ້ ສົມໄປໃກ້ໆໂລດ ວາງເທື່ອລະແຜ່ນນີ້ກໍໄດ້. ເວລາຈະວາງນີ້ນະ ມີແຕ່ພວກເຈົ້າ ການວາງນີ້ນະ ມີແຕ່ພວກເຈົ້າຄ່ອຍໆວາງໄປເທື່ອລະແຜ່ນນີ້ກໍໄດ້. ຈຸດນີ້ຂ້ອຍຈະວາງໄປເທື່ອລະແຜ່ນເນາະ. ສົມໄປໃກ້ໆແບບນີ້ໂລດ ເວລາພວກເຈົ້າຈະວາງນະ ມັນຈຶ່ງວາງງ່າຍໜ້ອຍໜຶ່ງ. ຫຼືວ່າຈະໃຊ້ອາເຣນີ້ມັນຈະໄວຂຶ້ນ. ອໍ ເບື້ອງນີ້ມານະ ລົງ. ຖ້າວ່າໃຊ້ແບບນີ້ມາໝົດ ກໍມີແຕ່ແນະນຳໃຫ້ພວກເຈົ້າເດີ ກົດຄອນ ມີແຕ່ເຮົາປັບໄດ້ປະມານນີ້ກໍຖືວ່າໄດ້ແລ້ວນະ. ມີແຕ່ເຮົາຈະໄປໃສ່ສອງເບື້ອງນີ້ ມີແຕ່ໄປທີ່ຄອມໂພເນັນນີ້ເລີຍ ແລ້ວເຮົາຈະລືມໃສ່ຢູ່ເທິງນີ້ມາໃຫ້ຄືກັບໂຕນີ້. ມີແຕ່ວາງໃສ່ເນາະ. ເຂົາຈະໃຊ້ອາເຣໄດ້ງ່າຍທີ່ສຸດນະ ມີແຕ່ຕິດໃສ່ແບບນີ້ ແລ້ວໄປທີ່ອາເຣ ແລະ ສົມໄປໃກ້ໆໂລດ. ເຈົ້າຈະໃຊ້ວິທີທີ່ວ່າໄປເທື່ອລະອັນກໍໄດ້. ແລ້ວຕິດໃສ່ອາເຣ ແລ້ວພິມຄ່າໃສ່ເລີຍ. ຕົວຢ່າງວ່າ 10 ກົດເອັນເຕີ 10 ຍັງບໍ່ຮອດ 14 14 ກາຍ 13 ພໍດີເນາະ 13 ເອັນເຕີ. ແລ້ວມີແຕ່ຕິດໃສ່ຕົວອາເຣຕົວນີ້ ແລ້ວກົດ SA ໄປມິເລີໄປເລີຍ. ແລະ ມິເລີໄປເລີຍ. ຖ້າມິເລີມາຮອດຈຸດນີ້ນະ ມັນບໍ່ພໍແລ້ວ ມີແຕ່ອັນກຸ່ມນີ້ເລີຍ ໃຫ້ມັນອອກຈາກກຸ່ມ ແລ້ວມີແຕ່ເອົາໄປຕື່ມໃສ່. ແລະ ຕົວສາມທາງນີ້ກໍມີແຕ່ຕິດໃສ່ຕົວສາມທາງຢູ່ນີ້ ແລ້ວກຣີດຊິມິລາແຕ້ມຕໍ່ໄປເລີຍ. ມີແຕ່ໄປວາງໃສ່ເນາະ. ວາງໃສ່ສອງຈຸດນີ້ກ່ອນ. ພະຍາຍາມກົດປຸ່ມສະເປສບາໃຫ້ມັນໝູນມາຖືກ. ວາງໃສ່ແບບນີ້ ແລ້ວຕົວສາມທາງຈຸດນີ້ນະ ຕ້ອງໄດ້ວາງໃສ່ອີກ. ວາງໃສ່ແບບນີ້ ແລ້ວບາດນີ້ເຮົາຈະໄປແຕ້ມຕໍ່ໃສ່ຈຸດນີ້ ໄປທີ່ Architecture ແລະ Component ເລືອກໄປເປັນຂອບໂຄ້ງ ສີແພັກໂມເນຍ. ຈຸດນີ້ນະ ຂ້ອຍຈະທຳການແບບທີ່ວ່າວາງໃຫ້ມັນງາມຊື່ໆໄປເນາະ ວາງໃສ່ເນາະ. ໜຶ່ງໃບກໍບໍ່ພໍ ແຕ່ພະຍາຍາມຊັບຊ້ອນຕົວນີ້ກັບມາ ໃຫ້ແບບນີ້ໃສ່ເນາະ ແລະຕິດໃສ່ ແລະຕິດໃສ່ ແລະກີດຊິມິລາ ໄປວາງໃສ່ໂຕນີ້. ແລະໄປເບິ່ງທີ່ 3D ບັດນີ້ນະ ຢູ່ທີ່ 3D ນີ້ແລ້ວມີແຕ່ໝູນເບິ່ງ 3D ມັນຈະໄດ້ຂອບໂຕນີ້ອອກມາແລ້ວເດ້. ແລ້ວໂຕເຫຼັກເມື່ອກີ້ເຮົາແຕ້ມໃສ່ນະ ມີແຕ່ຕິດໃສ່ໂຕນີ້ ແລ້ວກົດໂຕ H ສອງເທື່ອ ໃຫ້ໂຕນີ້ ໃຫ້ໂຕຂອບໂຕນີ້ນະ ຫາຍໄປຊົ່ວຄາວເດີ້. ແລ້ວມີແຕ່ພະຍາຍາມເລືອກໃຫ້ໄດ້ເຫຼັກແບບນີ້ ແລ້ວກົດ SA ແລ້ວລຶບອອກໄປເລີຍ. ແຕ່ການໃຊ້ຄຳສັ່ງຢູ່ຄີບອດນີ້ນະ ມີແຕ່ແປ້ນພິມຂອງເຈົ້າຕ້ອງເປັນອັງກິດເນາະ ມີແຕ່ກົດໂຕ H ກັບໂຕ R ໃຫ້ຈຸດນີ້ກັບມາ H ກັບ R ນະ ໃຫ້ໂຕສັນນີ້ກັບມາເນາະ. ແລະຕອນນີ້ເຈົ້າສາມາດເປີດສີເບິ່ງໄດ້ແລ້ວເນາະ ໄປທີ່ເລສຕິກນີ້ກໍໄດ້ ແລະມັນຈະເປັນແບບນີ້ ເປັນສີເຫຼືອງແບບນີ້ ແລະເຮົາຈະທຳການໄປປ່ຽນສີໃຫ້ຄືກັບຕົວຫຼັງຄານີ້ເລີຍ. ກ່ອນອື່ນເລີຍແມ່ນເຮົາຕ້ອງໄດ້ໄປກວດສີຫຼັງຄາ ຫຼືວ່າລະຫັດສີຂອງຫຼັງຄານີ້ວ່າແມ່ນເທົ່າໃດ. ມີແຕ່ຕິດໃສ່ຕົວຫຼັງຄາຕົວນີ້ແລ້ວໄປ Edit Type ເຮົາຈະໄປກວດສອບສີເດີນະ ໄປທີ່ Edit ແລ້ວໄປຕິດໃສ່ທາງຫຼັງຂອງພາສາໄທນີ້ ແລ້ວສີຢູ່ໃນຈຸດນີ້ເດ້ ເວລາພວກເຈົ້າເປີດເຂົ້າມາຮອດດ້ວຍລະຫັດສີເດີ ມີແຕ່ຈື່ໃຫ້ເນາະ ຫຼືວ່າຖ້າບໍ່ຈື່ມີແຕ່ເອົາໂທລະສັບຖ່າຍໄວ້ ແລ້ວຈຶ່ງໄປພິມຄ່າຕາມນັ້ນກໍໄດ້. ມີແຕ່ຕິດໃສ່ແບບນີ້ເນາະ ແລ້ວໄປ 83 87 88 ເນາະ ຂອງເຮົານະ ກົດໂອເຄອອກໄປ ແລ້ວຈຶ່ງໄປຕິດໃສ່ໂຕໃດໂຕໜຶ່ງ ຕິດໃສ່ແບບນີ້ ແລ້ວຈຶ່ງໄປໃສ່ວັດສະດຸໃຫ້ມັນ ມີແຕ່ໄປທີ່ Edit Type ແລ້ວຈຶ່ງໄປໂຕນີ້ນະ Material ໂຕນີ້ ແລ້ວຕິດວາງໃສ່ນະ ແລ້ວເຮົາຈຶ່ງໄປໃສ່ສີ ມີແຕ່ໄປທີ່ Appearance ນີ້ເລີຍ ແລ້ວຈຶ່ງໄປທີ່ Color ນີ້ ໄດ້ສາມຈຸດນີ້ນະ ຈຸດທີ່ວ່າເຮົາຈະພິມຄ່າໃສ່ ເມື່ອກີ້ແມ່ນ 83 87 88 ນະ ຂອງເຮົານະ ກົດໂອເຄ ແລ້ວກົດໂອເຄໄປເລີຍ. ຖ້າວ່າຂອງຜູ້ໃດຍັງບໍ່ທັນຕິດໝາຍຖືກໃສ່ ກໍມີແຕ່ຕິດໃສ່ແລ້ວກົດໂອເຄ ກົດໂອເຄອອກໄປເດ້ ແລ້ວມັນຈະທຳການປ່ຽນສີໄປຕາມຕົວຫຼັງຄາຂອງເຮົາ ປະມານນີ້. ແລະການໃສ່ຫຼັງຄາກໍຊິປະມານນີ້ເນາະ. ຖ້າວ່າມີເວລາ ຂ້ອຍຈະໄປໃສ່ສີເພັກໂມເນຍໃຫ້ພວກເຈົ້າເບິ່ງນະ ກໍມີແຕ່ປະມານນີ້ໝົດນີ້ແຫຼະ. ວິທີການໄປໃສ່ເທັກເຈີໃສ່ມັນກ່ອນເນາະ ແລ້ວຈຶ່ງທຳການໄປໃສ່ຕົວສັນຫຼັງຄາແບບນີ້. ສະນັ້ນແມ່ນມີແຕ່ພວກເຈົ້າກົດເຊບໄວ້ເນາະ ແລະເຮົາຈະໄປພົບກັນໃນ EP ໜ້າ.